ດຽວຊິຈ່າຍເງິນ ເລື່ອງໄມ້ເລື່ອງຕອກນີ້ ເຂົາເອົາມາສົ່ງບໍ່ ສັນແກ້ວ ໂດຍ ໂທເພິ່ນມາສົ່ງໃຫ້ ຫຼືວ່າເຮົາໄປເລືອກເພິ່ນ ແລ້ວເພິ່ນແກ່ມາສົ່ງໃຫ້ເຮົາ ກໍຊິໄດ້ໄປເລືອກເອົາຫັ້ນແຫຼະ ເພາະວ່າມັນຈະເຫັນໂທໄປສົ່ງແລ້ວເພິ່ນຈະເກັບເອົາໂລດນະ ໄມ້ໄປໄດ້ເພິ່ນກໍເກັບໃສ່ໃຫ້ເຮົາ ບໍ່ແຮງເດ້ເນາະ ເຮົາຕ້ອງໄປເລືອກເອົາຢູ່ໂຮງງານພຸ້ນເດ້ ຢູ່ໂຮງເລື່ອຍພຸ້ນເດ້ ທາງເໜືອພຸ້ນນະ ທາງປາໄຫຼເດ້ ເຮົາຕ້ອງໄປເລືອກເອົາເສັ້ນນີ້ ເຮົາເອົາເສັ້ນນີ້ ເກັບແກ່ເກັບໃສ່ ແຕ່ເລືອກເອງພັດຖືກ ມັນຄົດກະຕີກໍຕີບໍ່ໄດ້ ເອົາມາແລ້ວເນາະ ໂອ້ ໂອເຄເນາະ ດຽວຊິໄດ້ມອບເງິນເນາະ ພີ່ນ້ອງເນາະ ມອບເງິນໃຫ້ທາງຊ່າງແກ້ວ ພໍໄດ້ ຢ້ານວ່າໄປຊື້ໄມ້ຊື້ຕອກເນາະ ໂດຍ ຊື້ໄມ້ຊື້ຕອກ ພໍໄລ່ຄົນລະ ໄລ່ຄົນລະສອງຄົນເນາະ ເຫຼັກສະແລງຢູ່ເດ້ ຄືບໍ່ມາ ນີ້ໄດ້ພີ່ນ້ອງເອີຍ ເອົາ ຊ່າງແກ້ວເດີເນາະ 2 ລ້ານ ທາງນີ້ເນາະ 2 ລ້ານ ເບິ່ງດູປາຍມັນ ໜຶ່ງ ສອງ 3 ແສນເລີຍເນາະ ຢ້ານແບບວ່າມັນແນວນັ້ນແນວນີ້ແດ່ນະ ໂອເຄ ຊ່າງແກ້ວ ລາງເທື່ອທີ່ເວົ້າບໍ່ໄດ້ ລາງເທື່ອລາຄາເນາະ ແມ່ນ ລາຄາປ່ຽນລາຄານັ້ນໄດ໋ ຖືວ່າແຫຼະ ເປັນຈັ່ງໃດກໍຈັ່ງວ່າກັນອີກເທື່ອເນາະ. ມາເນາະ ສະບາຍດີ ສະບາຍດີ ສະບາຍດີພີ່ນ້ອງ FC ທຸກໆທ່ານເນາະ ພົບພໍ້ກັບບໍ່ຈິດ ແລະກະຊ່າງແກ້ວ ນ້ອງໄຊລະ ໂດຍ ຄືເກົ່າເຊັ່ນເດີມພີ່ນ້ອງເອີຍ ມື້ນີ້ກໍໄດ້ສືບຕໍ່ໃນການເຮັດວຽກເຮັດງານ ການກໍ່ສ້າງ ຕໍ່ເຮືອນຕໍ່ຊານເນາະ ໂດຍ ນ້ອງໄຊລະ ພີ່ນ້ອງເອີຍເນາະ ງາມແລ້ວກະງາມອີກ ພີ່ນ້ອງເອີຍເນາະ ໂດຍ ງາມແລ້ວກະງາມອີກ ໂດຍ ຖືວ່າ ໂອ້ ດີໃຈເນາະ ໂດຍ ໂດຍ ດີໃຈຫຼາຍໆ ຜູ້ຫຼັກຜູ້ໃຫຍ່ເພິ່ນກໍຢາກໃຫ້ໄດ້ໃຫ້ມີ ພີ່ນ້ອງເອີຍເນາະ ນັ້ນແຫຼະ ເຮົາກໍເປັນອົກເປັນໃຈເອົາບາດນີ້ເນາະ ແມ່ນ ຕັ້ງໃຈຮັກສາແລ້ວ ຕັ້ງໃຈຮັກສາ ໂດຍ ພໍດີວ່າມື້ນີ້ ພີ່ນ້ອງເອີຍເນາະ ທາງບໍ່ຈິດເອງນະ ໜຶ່ງຄືມາຜູກແຂນນ້ອງຖ້ວຍທອງເພິ່ນພ້ອມ ໂດຍ ຍິນດີນຳເພິ່ນ ຍ້ອນດັງ ຂຶ້ນເຮືອນຂຶ້ນຊານ ມາກະບໍ່ສະບາຍ ພີ່ນ້ອງເອີຍ ນ້ອງຖ້ວຍທອງກໍໄດ້ ໄປກວດໄປອັນນັ້ນຢູ່ບໍ່ ໄປ ຫຼືວ່າສັກຢານຳ ສັກຢາ ສັກຢານຳສຸກສາລາຊື່ ບໍ່ໄດ້ໄປກວດເລືອດ ໄປກວດເລືອດວ່າ ຊິແມ່ນບໍ່ເຊົາມື້ ວ່າຊິເອົາໄປແຕ່ເຊົ້າ ໃສ່ນ້ຳເກືອແລ້ວ ເພາະວ່າເຮົາເຮັດວຽກໜັກແດ່ ອີກຢ່າງ ມັນ ເມື່ອຍຫຍັງ ບຸກກັບວຽກກັບງານຫຼາຍເນາະ ໂດຍ ໂດຍ ບາດມັນເປັນນີ້ກໍ ໂອ້ຍເນາະ ມັນເຈັບນັ້ນເຈັບນີ້ ເຈັບປວດມັນກະດູກກະໂຕ ກໍມັນກະບໍ່ພໍຊິໄດ້ພັກຜ່ອນໃດ໋ ພີ່ນ້ອງເອີຍເນາະ ແມ່ນ ຊຸມື້ໄປ ແມ່ນ ເຮົາຢຸດນີ້ຄືເຮົາບໍ່ມີໂລດຫັ້ນນະ ພີ່ນ້ອງເອີຍເນາະ ໂດຍ ຄືຫຼາຍໆຄົນກໍວ່າຢູ່ເນາະ ພັກຜ່ອນແດ່ເດີ ວ່າຊັ້ນ ກະພໍເຮົາຢຸດບັດ ມັນກະແບບໜຶ່ງໂລດຫັ້ນນະ ຢຸດກໍມັນເປັນຈັ່ງໃດ ແມ່ນ ຄື ແມ່ນ ຄືບໍ່ຈິດເວົ້າ ຂໍອະນຸຍາດນຳນີ້ແຫຼະເນາະ ໃນການຖ່າຍຄລິບກໍໄດ້ ຄັນຢຸດບໍ່ໄດ້ຖ່າຍຄລິບກໍ ການງານເຮົາມັນກໍຄືຕົກເລີຍຫັ້ນນະ ຕົກໄປ ແມ່ນ ຄືແບບວ່າ ທາງຫຼ້າຊ່ວງນັ້ນຢຸດກໍພໍ ແມ່ນບໍ່ ເພື່ອເຍາະ ອັນນັ້ນ ເພື່ອມັນຊິເປີດການມອງເຫັນບໍ່ໄດ້ງ່າຍ ແມ່ນ ຖ່າຍຄລິບກໍ FC ເພິ່ນກໍວ່າເປັນຈັ່ງໃດ ບໍ່ໄດ້ຖ່າຍຄລິບລົງບໍ່ດຽວນີ້ ທີ່ແທ້ລົງຄູ່ມື້ເນາະ ແມ່ນ ໂດຍ ລົງຄູ່ມື້ ມັນບໍ່ເຫັນເນາະ ມັນບໍ່ເຫັນເດ້ ມັນບໍ່ເຫັນ ມັນປິດກັ້ນຊ່ອງເຮົາ ແມ່ນໆ ພີ່ນ້ອງ ປິດກັ້ນມອງເຫັນ ກໍແບບດຽວກັນນີ້ແຫຼະ ແມ່ນ ກັບບໍ່ຈິດເອງກໍລົງຊຸມື້ຢູ່ ພີ່ນ້ອງເອີຍ ແຕ່ວ່າມັນກໍຄືເວົ້ານີ້ແຫຼະ ມັນຊ່ວງມັນຕົກເນາະ ຄັນເຮົາຢຸດບັດແຮ່ງຊິກະເຕັກຫັ້ນນະ ແມ່ນ ໂດຍ ອັນນີ້ຄືເວົ້າໃນເລື່ອງວຽກແດ່ ພີ່ນ້ອງເນາະ ທັງການຖ່າຍຄລິບນຳພ້ອມແດ່ຫັ້ນນະ ໂດຍ ແລ້ວກໍສອງມາເດີ ພີ່ນ້ອງເດີເນາະ ທາງບໍ່ຈິດເອງກໍໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງແມ່ອ້ອຍ ເພິ່ນຢູ່ປະເທດຫຍັງກໍ ອອສເຕຣເລຍບໍ່? ໂດຍ ອອສເຕຣເລຍ ອອສເຕຣເລຍ ໄດ້ຊື້ປູນ ຊື້ແຮ່ ຊື້ຊາຍ ຊື້ເສົາ ມີແຜນການວ່າຊິກໍ່ອອກບ່ອນນັ່ງ ພີ່ນ້ອງເນາະ ຫຼືວ່າບ່ອນໄວ້ໂຕະໄວ້ຕັ່ງເນາະ ໂດຍ ແຂກຄົນມາ ເວົ້າຂໍອະນຸຍາດນຳ ບ່ອນເຮືອນນີ້ກໍມີບ່ອນນັ່ງຢູ່ ພີ່ນ້ອງເນາະ ແຕ່ວ່າກໍຖ້າຫາກວ່າເຮືອນເຮົາເນາະ ເຮົາເຮັດງານ ຫຼືວ່າເປັນການເປັນງານນັ້ນນີ້ເນາະ ໂດຍ ພື້ນທີ່ການນັ່ງມັນກະຊິ ອີກແບບໜຶ່ງອີກຫັ້ນນະ ກັບຜູ້ໃຫຍ່ເພິ່ນຢາກເຮັດໃຫ້ນຳພ້ອມແດ່ຫັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ກໍເລີຍວ່າຈະເກາະບ່ອນນັ່ງແດ່ ເກາະບ່ອນຮົ່ມແດ່ເນາະ. ໂດຍ. ບາດນີ້ນະ ຄືຊິໃນເລື່ອງຂອງການອຸປະກອນຕ່າງໆ ໃນເລື່ອງການເຮັດທາງຕາລ່າງນີ້ ເຮົາຄົບເບິດແລ້ວເນາະ. ໂດຍ. ຄົບເບິດແລ້ວ ມີແຕ່ໃນເລື່ອງໄມ້ບາດນີ້ເນາະ. ແມ່ນ. ຊິເວົ້າເລື່ອງໄມ້ບາດນີ້ເດີນ້ອງ ອັນນ່າ ຊະນະ. ໂດຍ. ເລື່ອງໄມ້ ຊ່າງແກ້ວຄິດວ່າມັນເຮັດຢູ່ຂະໜາດນີ້ ຊ່າງແກ້ວຄິດວ່າມັນຊິຕົກຢູ່ປະມານເທົ່າໃດ? ຫຼັງໜຶ່ງປະມານ 2 ລ້ານ 2 ລ້ານກວ່າໆເນາະ. 2 ລ້ານກວ່າໆຕິ. ໂດຍ. ຫຼືວ່າລອງໄລ່ໃໝ່ບໍ່ ຫຼືວ່າຈັ່ງໃດ? ກະຢ້ານວ່າຕົກເນາະ. ຄັນຕົກກະບໍ່ເປັນຫຍັງເນາະ. ໂດຍ. ປະມານຫຼັກສອງບໍ່ ຜົມກິນນີ້. ໂດຍ. ເອົາເວົ້າໃໝ່ດູ ຊ່າງແກ້ວ ລອງໄລ່ເບິ່ງຊິ ໂຕໜ້າ ໂຕໜຶ່ງ 140,000 ຄືວ່າລ້ານ ຕົກຢູ່ 10 ໂຕກໍລ້ານສີ່ ລ້ານສີ່ເນາະ. ລ້ານສີ່ ລ້ານສີ່ແສນ 18 ມັນຕົກຢູ່ 720,000 ບໍ່ 720,000 ເນາະ. 720,000 ໄມ້ຂາວ 720,000 2 ລ້ານ 2,120,000 ເນາະ. ໂດຍ ໂດຍ. 2,120,000 ກໍຖືວ່າ ອັນນີ້ຄືເວົ້າເລື່ອງໄມ້ເນາະ. ໂດຍ. ສ່ວນປະເພດພວກອັນນ່າ ແນວມຸງ ແນວມຸງກັບໄມ້ເຊລານີ້ ໄມ້ເຊລາຕ້ອງມານຳກັນ ຕ້ອງມານຳກັນເນາະ. ໂດຍ. ຕົວນີ້ເຮົາຕີໂຄງແລ້ວ ເຮົາແທກເບິ່ງວ່າມັນຈັກແຜ່ນຈັກແຜ່ນແຫຼະ ເຮົາຢາກສັ່ງເພິ່ນມາ. ສັ່ງມາເພິ່ນເອົາມາເລີຍ. ຕົວນີ້ນີ້ເຮົາຈັ່ງວ່າກັນອີກເທື່ອຊະເນາະ. ໂດຍ ຕົວນີ້ເນາະ. ໂດຍ ໃນເລື່ອງລາຄາບໍ່ຍາກດອກ ເຮົາມີອັນນ່າເບີໂທທາງຮ້ານຢູ່ເນາະ. ແມ່ນ. ໂດຍ. ໂທຈວດກໍມາ ມາຈວດໂລດແຫຼະ. ຮ້ານເກົ່າຮ້ານເດີມເຮົາ ຮ້ານເກົ່າຮ້ານເດີມ. ຈັກເຂົາມີເງິນບໍ່ມີມາໂລດເດ້. ມີແຕ່ເບີໂທ. ແຮງຢາກໃຫ້ເນາະ ອັນຮ້ານຫວຽດເພິ່ນກໍໄດ້ ຮ້ານເອື້ອຍຫັ້ນນະ ພີ່ນ້ອງເອີຍເນາະ. ທາງຮ້ານເພິ່ນ ເຫັນໂທປັບເລີຍແມ່ນມາສົ່ງແລ້ວນະ. ໂທປັບມາປັບກໍໄດ້. ຮ້ານ ນີ້ ເຮັດເຮືອນເນາະ ເຮືອນເອື້ອຍແມ່ນເພິ່ນ ໂທປັບມາປັບເລີຍ. ມາຖາມແທ້ເຈົ້າຂອງເຮືອນ ເພິ່ນໄປງານດອງໄດ້ວ່າ ເອົາລົງເລີຍຕິ ເອົາລົງເລີຍ. ອັນເງິນຄຳເດ້ ແຕ່ເງິນຄຳ ເງິນຄຳມາແລ້ວ ອັນເພິ່ນໄປ ຂຶ້ນໄປເຄຍເອງ ບໍ່ໄດ້ວ່າຫຍັງເນາະ. ຂໍພຽງມີລູກຄ້າຕິ ເພິ່ນວ່າໝັ້ນໃຈລາວ ອັນເປັນຫຼານສາວເຈົ້າບໍ່? ໂອ້ຍ ຫຼານສາວ ສາວຊ່າງເວົ້າວ່າ ຖືວ່າໃຫ້ແລ້ວນະ ໝັ້ນໃຈໂລດວ່າໄດ້ບໍ່ໄດ້ບໍ່ຈັກ ໄດ້ໄປໂລດ. ຄັນວ່າຊ່າງແກ້ວແລ້ວຕິ ແມ່ນ. ບໍ່ ຂໍອະນຸຍາດນຳ ກະຄືເຮົາເຮັດເຮືອນຫຼາຍໆຫຼັງ ຫຼາຍໆຫຼັງ ເຮົາເຄີຍເອົານຳເພິ່ນເນາະ ເຄີຍເອົານຳເພິ່ນຕະຫຼອດ. ເພິ່ນກໍເລີຍເຊື່ອໝັ້ນນະ ຕາມໂຕງ່າຍພ້ອມເນາະ ເດ້ນີ້ ຫຼັງທາງມານີ້ ແມ່ນໆ ຕາມໂຕງ່າຍພ້ອມ ແລ້ວຫຼັງທາງມານີ້ ຮັບປະກັນວັດຖຸແມ່ນ 20 ປາຍລ້ານວະ. ໂອ້ ຍັງບໍ່ໄດ້ຖອກເພິ່ນກໍ 10 ປາຍລ້ານ. ໂອ້ ທາງມານີ້ ເອົາວ່າແຕ່ໂທແມ່ນຈວດ ໂທຈວດເນາະ ເອົາມາເລີຍເນາະ. ຄືເວົ້າແຫຼະ ຄືສົມມຸດວ່າທາງເຂົາບໍ່ໃຫ້ກະຕາມໂຕງ່າຍຄືວ່າແຫຼະ. ສາວແກ້ວນີ້ ສາວແກ້ວເປັນຄົນຄ້ຳປະກັນ. ເຈົ້າຊິໄປລີ້ຢູ່ໃສວະ ຕາມທັນຢູ່ແລ້ວວະ. ບໍ່ ກະຄືວ່າຫັ້ນແຫຼະ ພີ່ນ້ອງເອີຍເນາະ ກະຖືວ່າເຮົາໄດ້ສ່ຳນີ້ກະໂອເຄແລ້ວເນາະ. ແມ່ນ. ມີແຕ່ວ່າດຽວຊິຈ່າຍເງິນ ເລື່ອງໄມ້ເລື່ອງຕອກນີ້ ເຂົາເອົາມາສົ່ງບໍ່ ສາວແກ້ວ ຫຼືວ່າຈັ່ງໃດ? ໂດຍ ໂທເພິ່ນມາສົ່ງໃຫ້ ຫຼືວ່າເຮົາໄປເລືອກເພິ່ນ ແລ້ວເພິ່ນແກ່ມາສົ່ງໃຫ້ເຮົາ. ກໍຊິໄດ້ໄປເລືອກເອົາຫັ້ນແຫຼະ ເພາະວ່າມັນຈະເຫັນໂທໄປສົ່ງແລ້ວເພິ່ນຈະເກັບເອົາໂລດນະ. ໄມ້ໄປໄດ້ເພິ່ນກໍເກັບໃສ່ໃຫ້ເຮົາ ບໍ່ແຮງເດ້ເນາະ. ເຮົາຕ້ອງໄປເລືອກເອົາຢູ່ໂຮງງານພຸ້ນເດ້. ຢູ່ໂຮງເລື່ອຍພຸ້ນເດ້ ທາງເໜືອພຸ້ນນະ ທາງປາໄຫຼເດ້. ເຮົາຕ້ອງໄປເລືອກເອົາເສັ້ນນີ້ ເຮົາເອົາເສັ້ນນີ້ ເກັບແກ່ເກັບໄກ່ ແຕ່ເລືອກເອງພັດຖືກມັນຄົດກະຕີກະຕີບໍ່ໄດ້ ເອົາມາແລ້ວນະ. ເລືອກເອງຍັງໄປຕິເອງກະບໍ່ຈັກໄດ້ເວົ້າເນາະ. ເນາະ ແມ່ນຢູ່ໃດ໋ ນີ້ເຮົາໄປເລືອກເອງໂລດເນາະ. ແມ່ນ. ມີເບິ່ງກັນເດີ ໄມ້ຢູ່ໂຮງເລື່ອຍນີ້ ມີເຮືອນນ້ອງຖົວທອງບໍ່? ຖົວທອງ. ໂດຍ. ນ້ອງຖົວທອງ ເບິດເລີຍ ເບິດເລີຍຢູ່ ເບິດເນາະ ເອົາເບິດເລີຍ ເບິດເລີຍ ຢູ່ໂຮງເລື່ອຍເບິດຢູ່. ມີແຕ່ມາແຕ່ບ້ານພີນ ມີແຕ່ເຮືອນນ້ອງດາວ. ແຕ່ວ່າກໍຊິວ່າແບບນີ້ແຫຼະ ຄືຄັນເຮົາໄປເອົາຢູ່ໃນອັນນ່າ ບ່ອນເຂົາໂລດ ມັນກໍລາຄາມັນກໍຊິອີກແບບໜຶ່ງເນາະ. ລາຄາມັນສູງ ສູງເຮົາກໍແນ່ ອັນນີ້ເຮົາຕໍ່ດຽວໄດ້ເດ້. ຕໍ່ເລີຍ. ອັນນີ້ຈາກໄມ້ໂຮງເລື່ອຍ ແລ້ວເຂົາສົ່ງເຂົ້າບ່ອນອັນນ່າ ອັນນັ້ນອີກ ເຮົາເປັນມືທີສາມເນາະ. ແມ່ນ. ໂອ້ ທີມງານມາແລ້ວ ໂອ້ ຄົນເລີກງານຕາເວັນນີ້ ເພິ່ນຊິມາຂຸດຂຸມບໍ່ຈັກນີ້. ເຈົ້າວ່າແມ່ນບໍ່ຈັກ ບໍ່ຈັກ ເອົາເລີຍບໍ່ຈັກເນາະ. ເອົາໃຫ້ຂ້ອຍ ໂອ້ ໃຫ້ຂ້ອຍພັກຫາຍໃຈກ່ອນບໍ່ໄດ້ເນາະ. ມາກໍໃຊ້ເລີຍບໍ່ໄດ້ຫາ. ໂອ້ ເພິ່ນກໍ່ແລ້ວໝົດປູນໝົດແລ້ວ ຍັງວ່າ ຄືມາຖືກຊ່ວງແທ້ນີ້ເນາະ. ດູ ພີ່ນ້ອງເອີຍ ວ່າເພິ່ນຊິມາຂຸດຂຸມແທ້ນັ້ນນີ້ ມັນຊິໄດ້ເລີ່ມແຕ່ມື້ນີ້ແລ້ວ ເພິ່ນມາແລ້ວ. ເລີ່ມແຕ່ມື້ນີ້ກໍໂອເຄໄດ໋ ຂຸດຂຸມມື່ນຕັ້ງເລີຍແຕ່ເຊົ້າ. ມາພໍ້ງານທັນແທ້ນີ້ເນາະ. ຄືນບໍ່ ກັບຄືນບໍ່ ມາຖືກຊ່ວງ ແລ້ວກໍບໍ່ຮູ້ອີກນະເນາະ. ແມ່ນ ທີມງານຊິຍັງບໍ່ທັນຈັກນະວ່າເອົາເຄື່ອງຂອງມາມື້ນີ້. ບໍ່ຮູ້ ບໍ່ຮູ້ແລ້ວ. ໂອ້ ໂອເຄເນາະ ດຽວຊິໄດ້ມອບເງິນເນາະ ພີ່ນ້ອງເນາະ ມອບເງິນໃຫ້ທາງຊ່າງແກ້ວ ພໍໄດ້ ຢ້ານວ່າໄປຊື້ໄມ້ຊື້ຕອກເນາະ. ຊື້ໄມ້ຊື້ຕອກ. ພໍໄລ່ຄົນລະ ໄລ່ຄົນລະສອງຄົນເນາະ. ເຫຼັກສະແລງຢູ່ເດ້ ຄືບໍ່ມາ. ນີ້ແຫຼະພີ່ນ້ອງເອີຍ ເອົາ ຊ່າງແກ້ວເດີເນາະ 2 ລ້ານທາງນີ້ເນາະ 2 ລ້ານ ເບິ່ງດູປາຍມັນ ໜຶ່ງ ສອງ 3 ແສນເລີຍເນາະ ຢ້ານແບບວ່າມັນແນວນັ້ນແນວນີ້ແດ່ນະ. ໂອເຄ ຊ່າງແກ້ວ ລາງເທື່ອທີ່ເວົ້າບໍ່ໄດ້ເດ້ ລາຄາເນາະ. ແມ່ນ ລາຄາປ່ຽນລາຄານັ້ນໄດ໋ ຖືວ່າແຫຼະ ເປັນຈັ່ງໃດກໍຈັ່ງວ່າກັນອີກເທື່ອ ພີ່ນ້ອງເອີຍເນາະ. ໂອ້ຍ ອັນນີ້ຄືໄມ້ຊິ ຄ່າໄມ້ເດີນ້ອງຊະລາເດີ. ໂດຍ ຂອບໃຈເດີ. ຄ່າໄມ້ກໍຄືທາງແມ່ອ້ອຍເພິ່ນນັ້ນແຫຼະ. ໂດຍ ເພິ່ນຍັງໄດ້ເງິນຄ່າໄມ້ເດ້ເນາະ. ເງິນນັ້ນ ເງິນຄ່າສ້າງເດ້ເນາະ. ເປັນເງິນຄ່າສ້າງເດ້. ຄ່າສ້າງນີ້ ເຮືອນເຮງ ເຮືອນເຮງເຮົາເອງວ່າຊັ້ນ. ໂດຍ ໂດຍ ເອົາແຫຼະ ສ່ຳນີ້ກໍ ພວກລູກນ້ອງກໍເຕັມໃຈຊ່ວຍ. ເຮືອນຫົວໜ້າຫຼ້າເດ້ ຫົວໜ້າຫຼ້າເປັນຫົວໜ້າ. ຫຼືວ່າເອັມຮ້ອຍຜູ້ລະຂວດກໍເອົາບໍ່ເນາະ. ທີມງານເຮົານີ້ ເອົາເບິດ ເອົາເບິດເນາະ. ພີ່ດອກ ອາແປະກໍຊິໃຫ້ມານອນຢູ່ພີ້ ອາແປະກໍໄດ້. ນ້ຳລະລະກິນ ຄືວ່າເອື້ອຍໄລ່ໜີຢູ່ນັ້ນກໍໄດ້. ອັນນັ້ນໃດ໋. ໂດຍ ຊິມາຢູ່ພັກເຊົານຳນັ້ນແຫຼະ. ຈັ່ງວ່າແນ່ເນາະ ຢູ່ພີ້ ມັນຢູ່ ເພິ່ນວ່າ ໄດ້ ກໍແນວໃຫ້ຕິດເທິງທິດ ເພິ່ນວ່າ ຖ້າຢູ່ຜູ້ດຽວກະປຸກຕູບ ປຸກຕູບໃຫ້. ເຫັນວ່າບໍ່ຢາກຢູ່ ບໍ່ຢາກນອນນັ້ນນຳຮ່ວມກັນຫັ້ນນະ ເຮັດຕູບໃຫ້. ແຕ່ວ່າຢາກຢູ່ ຄອບຄົວບໍ່ມີ ຄອບຄົວ ຍັງບໍ່ໄດ້ມີເມຍບໍ່? ເມຍອັນນັ້ນ ຕອນແຕ່ແລກໆ ເປັນໜ້າອາພັບຢູ່ ລາວກໍລັກສະນະລາວໂຊນະ ໂຊແຫຼະ ເມຍພັດແບບຜົວຫາເງິນບໍ່ຄ່ອຍໄດ້ແລ້ວ ໄປຢູ່ນຳອັນຜູ້ບ່າວໃໝ່. ເອົາຜົວຜູ້ບ່າວໃໝ່ແລ້ວ ຢູ່ເຮືອນຜູ້ດຽວ ຢູ່ເຮືອນຜູ້ດຽວ ຢູ່ບໍ່ໜ້າບໍ່ຫຼັງແຫຼະ ລູກກໍຄືວ່າແຫຼະເນາະ ລູກເມຍບໍ່ຢູ່ແລ້ວ ມັນກໍບໍ່ຢາກຄັກບໍ່ແນ່ແລ້ວ. ແມ່ນໆ ກັບມາຫາອ້າຍນ້ອງ ໂຊເດ້ ໂຊ ພາກັນໝົດອ້າຍໝົດນ້ອງແລ້ວຈຸ ເອົານຳແມ່ເຂົານ້ອງຫຼານ ແລ້ວພາກັນໄປເອົາຢູ່ບ້ານສົມສະອາດ ເອົາມາປິ່ນມາປົວ ມາປິ່ນປົວ ແລ້ວກໍເລີຍໄຄແນ່ກໍເອົາ ຮັບເອົາເພິ່ນໄປເຮັດງານຢູ່ແຖວດົງໝາກແງວເລີຍ. ໂອ້ ແຖວດົງໝາກແງວ ບ້ານນາສະໂນດເລີຍ. ບໍ່ໄດ້ກໍດີຂຶ້ນແນ່ ກໍຊ່ວງມາເຮັດວຽກເຮັດງານນຳກັນເນາະ. ໂດຍ ໂດຍ ມາເຮັດງານກັນຈົນ ມາເຮັດງານນຳກັນຊ່ວງໜຶ່ງ ຊ່ວງໜຶ່ງວ່າຊິສ້າງຄອບສ້າງຄົວຢູ່ບ້ານດົງໝາກແງວ ຕິດເດ້ຕອນນັ້ນ ໄປຫຼິ້ນໝາກແງວກັນ ວ່າຊິໄດ້ສ້າງຄອບຄົວ. ຄາວນີ້ເຮົາໄປລົມມັນຜູ້ສາວ 14 15 ເນາະ ໂຕພັດ 30 40 ແລ້ວ. ໂອ້ ວ່າເອົາແລ້ວ ເອົາ ມັນບໍ່ມີອ້າຍນ້ອງບໍ່ໄປປະກັນນັ້ນຮີດຄອງໃຫ້ນະ. ອ້າຍນ້ອງໄປກໍຢ້ານ ປະກັນຮີດຄອງນັ້ນເຮັດເນາະ. ມາຊື້ບັດນີ້ ມາກໍມາເຂົ້າທີມງານຄືເກົ່າ. ບໍ່ຜິດທີມງານເຮົາຄືເກົ່າເນາະ. ມາຢູ່ນີ້ ຫາເງິນໃຫ້ເອື້ອຍ ເອື້ອຍໃຊ້ບໍ່ທັນ ແລ້ວກໍເອື້ອຍກໍເລີຍໃຫ້ຮ້າຍ ໃຫ້ໜີອອກຈາກເຮືອນ ກໍເລີຍບໍ່ມີເຮືອນເປັນຂອງຕົວເອງບັດ. ໂດຍ ກໍເລີຍມາຮັບເອົາມາຢູ່ນີ້ ມາຢູ່ນີ້ບັດ ມາຢູ່ນີ້ ບອກເພິ່ນວ່າເຫັນບໍ່ຢາກຢູ່ນີ້ກໍຊິປຸກຕູບໃຫ້ ເພາະວ່າມີຢູ່ ມີໄມ້ມີຕອກ ມີສັງກະສີເກົ່າຢູ່ ຊິເຮັດຕູບນ້ອຍໃຫ້ນອນສ່ວນຕົວ. ນ້ອງດາບອກຢູ່ຫ້ອງນີ້ວ່າງ ຢາກເຂົ້າມາຢູ່ກໍຢູ່ ເກັບເຄື່ອງເກັບຂອງ. ຄືເຮົານີ້ບໍ່ຍາກເນາະ ຄືເຮົາເນາະ. ໂດຍ ໃຫ້ໂອກາດທຸກຢ່າງນະ ແມ່ນວ່າເຮືອນຕົວເອງຫັ້ນແຫຼະ ບ່ອນຕົວເອງຫັ້ນແຫຼະ. ໂດຍ ເວົ້າເລື່ອງທີ່ຢູ່ກໍມັກຢູ່ໂຊນທາງເຮືອນທາງພຸ້ນກໍຢູ່ໄດ້ ມັກຢູ່ໂຊນທາງຂ້າງນີ້ກໍຢູ່ໄດ້ ແຈ້ງແຈ້ງນ້ອງສານີ້. ໂອ້ ໄດ້ຢູ່ ຫາກບໍລິເວນນີ້ບໍ່ປຸກແລ້ວ ບໍ່ປຸກແລ້ວແຖວນີ້ເນາະ. ໜ້າບ້ານ ເພາະວ່າຢາກເຮັດ ເຮັດມັນສະອາດໄປເລີຍນະ. ເອີຍ ພາລາວໄປຢູ່ປ່າບໍ່ຊັ້ນເນາະ. ເວີຍ ໄປຢູ່ປ່ານຳມັນຫຍັງ ບ່ອນເຈົ້າໄປສົ່ງຫັ້ນນະ. ປ່າຫຍັງ ບໍ່ ບ່ອນນັ້ນບໍ່ ຕຸສິດໄປສົ່ງຫັ້ນນະ. ບໍ່ ບ່າວຫຍັງເກາະ ດຽວໆ ບໍ່ຈື່ເນາະ. ຜູ້ວ່ານອນຢູ່ກົກໄມ້ນະ. ໂອ້ ນ້ອງອັນນັ້ນບໍ່? ນ້ອງຫຍັງ? ນ້ອງອາເບີຍນະ. ນ້ອງອາເບີຍ. ເອີຍ ພີ່ນ້ອງເອີຍ ອັນໃດກໍວ່າຖືກອາພັບເນາະ ມີແຕ່ຖືກຜູ້ໄລ່ໜີເນາະ ມີແຕ່ຄົນຖືກອາພັບເບິດເລີຍ. ແມ່ນ ສົງສານເພິ່ນກໍເລີຍມາເປັນຄອບຄົວນີ້ ຍາມໄຮ່ຍາມນາກໍມາເຮັດວຽກຢູ່ນີ້ໄດ໋. ກ່ຽວເຂົ້ານີ້ກໍໝົດເລີຍ ຊ່ອຍຈົນແລ້ວຈົນທົ່ວ ຈັກດຳນາຈັກຫຍັງ ບໍ່ໄດ້ສົນໃຈນຳເງິນນຳຄຳເລີຍ ໃຫ້ກໍບໍ່ເອົາ ໄດ້ຊ່ອຍ ຊ່ອຍເຕັມໃຈຊ່ອຍອີ່ຫຼີ. ເພາະວ່າເຂົາກໍຄິດເຫັນເຮົາຊ່ອຍຫັ້ນແຫຼະເນາະ. ແມ່ນ ຈັ່ງໄດ້ອັນຄື ກໍລຸງຈັ່ງວ່າ ໃຫ້ເພິ່ນມາຢູ່ນຳ ໄປເປັນຄອບຄົວດຽວເລີຍ. ເພິ່ນກໍເທີນໄດ້ ຄືປັດຈຸບັນນີ້ມີທີມງານຈັກຄົນ? ດຽວມີແຮງນີ້ເອົາ ກໍ ແປດຄົນ ກິນນ້ຳເຢັນກ່ອນ ເພື່ອມີແຮງ. ເບິ່ງ ເວົ້າຄ່ອຍໆກ່ອນພີ່ນ້ອງເອີຍເນາະ. ໃຫ້ແບບນັ້ນກໍອັນນັ້ນຢູ່ບໍ່? ໂດຍ ຢ້ານວ່າອັນນັ້ນເດ້ເນາະ. ແມ່ນຢູ່ເນາະ ຂ້ອຍກໍຢາກຊ່ອຍ ຢາກຊ່ອຍນະ. ແມ່ນ ຜູ້ລະແສນສອງແສນກໍວ່າໄປເນາະ. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ຢ້ານວ່າພີ່ນ້ອງເອີຍເນາະ. ໂດຍ ຢ້ານວ່າລາງເທື່ອບາງທີບັດວ່າ ໂອ້ຍ ຢ່າສູບແດ່ເນາະ. ແມ່ນ ຢ້ານວ່າເນາະ. ອັນນີ້ເຮົາກໍພໍແກ້ໄຂໃຫ້ໄດ້ຢູ່ເນາະ ເລັກໆນ້ອຍໆເນາະ. ແກ້ໄຂຢູ່. ຖ້າຫາກວ່າຊິເປັນແບບ ຄ່າສ້າງນັ້ນນີ້ ເຮົາເອງກໍບໍ່ມີຄືກັນເນາະ. ແມ່ນ ຖ້າແບບວ່າພໍແກ້ໄຂ ຄ່າບັດເຕີມເງິນ ຄ່າຢູ່ຄ່າກິນເລັກໆນ້ອຍໆ ເຮົາກໍພໍໄດ້ຢູ່ເນາະ. ແມ່ນ ພໍໄດ້ຢູ່. ຊິໄດ້ພີ່ນ້ອງເອີຍ ສັງເກດເພິ່ນກໍສຸດແຕ່ວ່າຢາກຊ່ອຍ. ເພາະວ່າຄືທຸກສິ່ງທຸກຢ່າງ ສິ່ງທີ່ຊ່ອຍມານີ້ກໍຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ຫັ້ນນະພີ່ນ້ອງເອີຍ. ໂດຍ ບໍ່ຈິດເອງກໍເລີຍມາເວົ້າຈຸດນີ້ພ້ອມຫັ້ນນະ ເພາະວ່າທີມງານຫຼາຍຄົນ ລາງເທື່ອບາງທີກໍບາງຄັ້ງບາງຄາວເຮົາກໍຢາກເກງໃຈຄືກັນເນາະ. ແມ່ນ ແມ່ນຢູ່ຫັ້ນນະ ອັນນີ້ຄືເວົ້າໃນເລື່ອງຕົວຈິງເລີຍຫັ້ນນະພີ່ນ້ອງເອີຍ. ໂດຍ ແຕ່ກໍຄວາມເປັນຈິງເຮົາແສນໜຶ່ງສອງແສນກໍ ອັນນີ້ກໍຄືວ່າໄປ ສັງເກດກໍຄືວ່າໃຫ້ໄດ້ຢູ່ໂຕນີ້ເນາະ. ໂດຍ ກໍຊ່ອຍໆກັນໄປສ່ຳນີ້ຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າໃນເລື່ອງຫຼັກໆ ຄ່າຊົງຄ່າຊ່າງແບບຄືນັ້ນກໍບໍ່ໄດ້ຄືກັນເນາະ. ໂດຍ ແຕ່ວ່າອັນນີ້ກໍ ມີແຕ່ທາງນ້ອງຫຼ້າມີເທົ່າໃດກໍໃຫ້ເພິ່ນ ເພາະເພິ່ນໄດ້ຊື້ ແບບນັ້ນແມ່ນບໍ່ນ້ອງຊາຍຫຼ້າ? ໂດຍ ອັນນີ້ກໍໃຫ້ເພິ່ນຢູ່ພີ່ນ້ອງ ໃຫ້ຕາມກຳລັງນ້ອງຊາຍຫຼ້າເນາະ. ໂດຍ ກໍຖືວ່າຊ່ວຍໆກັນໄປນະພີ່ນ້ອງເອີຍ. ໂດຍ ເພິ່ນຊ່ອຍນ້ອງຊາຍຫຼ້າສ່ຳນີ້ ນ້ອງຊາຍຫຼ້າກໍນ້ຳຈິດນ້ຳໃຈເພິ່ນວ່າຊັ້ນຫັ້ນນະ. ໂດຍ ເຮົາກໍນ້ຳຈິດນ້ຳໃຈເຮົາເນາະ. ໂດຍ ກໍຖ້າຫາກວ່າມີໃຫ້ເຮົາກໍດີໃຈເນາະ. ໂດຍ ອັນນີ້ກໍຈັ່ງວ່າໄປພີ່ນ້ອງເອີຍເນາະ. ຖືວ່າຕັ້ງເພິ່ນ ບັດເພິ່ນບັດໂຕເນາະ. ໂດຍ ເຮົາຊ່ອຍເພິ່ນ ເພິ່ນຊ່ອຍເຮົາ ຄືວ່າຫັ້ນແຫຼະພີ່ນ້ອງເອີຍ. ກໍສຳລັບອັນນີ້ກໍຖືວ່າສຸດໆແລ້ວລະເນາະ. ໂດຍ ອັນນີ້ຍັງຊິຈັກອາຍເພິ່ນຢູ່ ເພິ່ນຊ່ອຍກໍໄດ້. ອາຍໝູ່ຄູ່ແລ້ວເນາະ ເພິ່ນມາຊ່ອຍ ເຮົາກໍຕ້ອງຫານ້ຳຈິດນ້ຳໃຈໃຫ້ເພິ່ນເລັກນ້ອຍ. ຄອບຄົວໄປລາວແລ້ວເນາະ. ໂດຍ ຄອບຄົວໄປລາວແລ້ວເພິ່ນກໍໄດ້ ກໍເອົາຕາມກຳລັງນ້ອງຊາຍຫຼ້າ ແສນໜຶ່ງສອງແສນກໍວ່າໄປເນາະ. ໂດຍ ກໍເວົ້າມາກໍບໍ່ໄດ້ຍິນດອກ ບໍ່ເປັນຫຍັງດອກເນາະ. ດຽວສັກມື້ຊິໄປປຸກຕູບຊ່ອຍ ໃຫ້ນ້ອງຊາຍຫຼ້າປຸກຕູບຊ່ອຍແທນເນາະ. ແມ່ນ ຊາຍໂສດຢູ່ຜູ້ດຽວບໍ່ໃຫຍ່ກໍໄດ້ດອກພີ່ນ້ອງເອີຍ ສ່ຳຄອກແບ້ກໍເອົາເນາະ. ດຽວເອົາສ່ຳຕູບ ສ່ຳຕູບໂຕຫາມໄປແຫຼະ. ສຳນັ້ນກໍຢູ່ໄດ້ນະ. ແມ່ນຢູ່ວ່າ ຄືເຮົານີ້ອະນຸຍາດໃຫ້ຢູ່ຢູ່ ແຕ່ວ່າເພິ່ນຜູ້ນັ້ນບັດບໍ່ຄື ມັນບໍ່ສ່ວນຕົວວ່າຊັ້ນເນາະ. ແມ່ນ ໂດຍ ເປີດປະຕູໜ້ອຍໜຶ່ງກໍ ອ້າວ ລູກເພິ່ນຕື່ນແລ້ວ. ເກງໃຈ ເກງໃຈ ມີແຮງດີນ້ອງທັນວາຢູ່ນຳແຮງຄັກເນາະ. ເອົາລະພີ່ນ້ອງເອີຍເນາະ ຄືຊິປະມານນີ້ແຫຼະຊັ້ນເນາະ. ໂດຍ ມີແຕ່ວ່າດຽວຊິ ອັນນ່າ ຈົບຄລິບພີ່ນ້ອງເອີຍເນາະ. ຈົບຄລິບແລ້ວກະເບິ່ງວ່າມື້ອື່ນນີ້ຄືເຮົາເລີ່ມເນາະ ແມ່ນບໍ່? ໂດຍ ໂດຍ ຄືເຮົາເລີ່ມໃນການເຮັດ ຫຼືວ່າ ນະຕອນນີ້ຄືທາງທີມງານນ້ອງຊາຍຫຼ້າ ໂດຍ ເລີ່ມເຮັດງານແລ້ວບາດນີ້ເນາະ. ເລີ່ມເຮັດງານແລ້ວ ມີແຕ່ວ່າລໍຕິດຕາມຮັບຊົມເບິ່ງພີ່ນ້ອງເອີຍ. ເຮືອນນ້ອງຊາຍຫຼ້າແບບນີ້ພີ່ນ້ອງເນາະ ຖ້າກໍ່ອອກໄປແລ້ວ ຊິອອກມາເປັນແບບໃດ FC ລໍລຸ້ນລໍຊົມເບິ່ງໄປນຳກັນເນາະ. ໂດຍ. ຊິຖ່າຍຄລິບໃຫ້ກັບທາງແມ່ເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ພີ່ນ້ອງເອີຍ. ຊິສວຍງາມແບບໃດກະດຽວຈັ່ງວ່າກັນເນາະ. ໂດຍ. ແລ້ວກະຊິເທກັນເປື້ອນອີກເນາະ. ກັນເປື້ອນ. ພໍບໍ່ພໍກະອີງຕາມອຸປະກອນເຮົາເນາະ. ໂດຍ. ເທໄດ້ສ່ຳໃດສ່ຳໜຶ່ງກະເອົາ. ແມ່ນ ເຮັດສ່ຳໃດໄດ້ສ່ຳໃດກະເອົາສ່ຳນັ້ນ. ມື້ງານຕ້ອງເຫັນແນ່ນອນທາງໜ້າ. ອັນໃດ ປະມານນີ້ບໍ່? ແມ່ນ. ໂຊນຂ້າງນີ້ເຮົາຕ້ອງອອກສ່ຳກັນກັບບັນໄດແມ່ນບໍ່? ແມ່ນ. ຕົວນີ້ເນາະ ແມ່ນບໍ່ ຫຼືວ່າຈັ່ງໃດ? ເອົາຕາມນີ້ເນາະ ຕາມແຊັກມັນເລີຍເນາະ. ຕາມແຊັກເລີຍ. ຕາມແຊັກມັນເລີຍ. ຖືວ່າງາມເດີເນາະ ງາມໆ ເຮືອນນ້ອງໄຊຫຼ້າ ພີ່ນ້ອງເອີຍ ພໍໄດ້ທາສີ. ລືມຊ່ວງຢ່າງໜຶ່ງດຽວນີ້ເນາະ. ໂອ້ ອອກມາແລ້ວເນາະ. ອອກມາແລ້ວ. ອັນນີ້ຄືແຕ່ກີ້ນະ ເຮົາມີຄິດວ່າຊິທາແຕ່ຕາໄມ້ເນາະ. ໂດຍ. ອອກມານີ້ກໍຄືຢູ່ເນາະ. ໂດຍ ຄືຢູ່ ພີ່ນ້ອງເອີຍ ຄືຢູ່ເນາະ. ແຕ່ກໍບໍ່ໄດ້ຄືເຮືອນເຂົານ້ອງດາວ. ຂອງນ້ອງດາວແຕ່ທາໃສ່ໄມ້. ເຮືອນນ້ອງ ອັນນີ້ ເພາະວ່າທາງກາງເພິ່ນກໍທາ ນ້ອງດາວບໍ່ໄດ້ທາເດ້ ທາອ້ອມບາດດຽວ. ໂອ້ ບໍ່ມີໄດ້ຂອບກາງຂາວໆ. ບໍ່ຄືກັນເນາະ. ໂດຍ ມີແຕ່ອ້ອມຕິດ ຕັດຂະ ຕັດແຂບຈັ່ງຊີ້. ອໍ ອັນນີ້ຄືຢູ່ທາງກາງນີ້ເປັນໂຊນປະຕູເລີຍເນາະ. ແມ່ນ. ໂດຍ ໄມ້ຄືສີໄມ້ເບິດເລີຍ. ຄືກັນ ແຕ່ບໍ່ຄືກັນ ພີ່ນ້ອງເອີຍເນາະ. ໂດຍ. ສະໄໝ ສະໄໝແບບດຽວກັນ ຖືວ່າຕິດອີກແບບນີ້ກໍງາມຄືກັນເນາະ. ແມ່ນ. ງາມຢູ່ ງາມຢູ່. ໂອເຄລະ ສ່ຳນີ້ກໍໄດ້ ງາມແລ້ວ ພີ່ນ້ອງເອີຍ. ໄປຊະເນາະ ຄືຊິປະມານນີ້ແຫຼະ. ດຽວເລື່ອງໄມ້ເລື່ອງຕອກ ດຽວໃຫ້ທາງຊ່າງແກ້ວຈັດແຈງເບິ່ງ. ນ້ອງຫຼ້າ. ໃຫ້ທາງນ້ອງດາບໍ່? ໂດຍ. ຈັດແຈງເລີຍ ນ້ອງໄຊຫຼ້າເອີຍ. ນ້ອງຫຼ້າ ເນາະ ນ້ອງຫຼ້າເປັນຜູ້ຖ່າຍເລີຍ ຖ່າຍໃຫ້ພໍ່ແມ່ FC ເບິ່ງ ເອົາໄມ້ມາ. ໄປເອົາໄມ້ ໄປເອົາຕອກຫັ້ນແຫຼະນ້ອງເດີ. ໂດຍ ເນາະ ຈັດການເລີຍກໍໄດ້. ພໍຫຼືບໍ່ພໍກໍເຮົາຈະ ນ້ອງເອງກໍຖ່າຍຄລິບ ໂດຍ ໃຫ້ເນາະ ໂດຍ ເບິ່ງ ຢ້ານວ່າຊ່າງແກ້ວຄິດເບິ່ງລາຄານີ້ເນາະ. ໂດຍ. ລາຄາຕອນນັ້ນກັບຕອນນີ້ຢ້ານວ່າມັນບໍ່ຄືກັນ. ຄືເຫັນນັ້ນແຫຼະ ທຸກສິ່ງທຸກຢ່າງປັດຈຸບັນນີ້ ພີ່ນ້ອງເນາະ ປ່ຽນແປງໄປເບິດ. ຄ່າເຄື່ອງຄ່າຂອງ ວ່າແຕ່ເງິນບາດຍັງບໍ່ຄືເກົ່າເນາະ. ແມ່ນໆ ຂຶ້ນໄປເລື້ອຍໆ ຄ່າເງິນບາດກໍເປັນເລີຍ ແພງຊັບດຽວນີ້ນັ້ນ. ແຕ່ໄດ້ຮອດ ຈັກຮອດເຈັດແລ້ວບໍ່? 90 ຢູ່ໃດ໋. 90 ແລ້ວ. 690,000. ປາດ ແພງ ຄືບໍ່ເວົ້າ 700,000. 90 ແລ້ວເນາະ. ແມ່ນ. ອິນຊື້ຊີ້ນນຳບ້ານຢ້ານເຈັດແຫຼະ. ເຈັດເນາະ. ແມ່ນ. ແພງເລີຍພີ່ນ້ອງເອີຍ 1,000 ດຽວນີ້ ໂອ້ ບໍ່ໄຫວວ່າຊັ້ນ. ໜັກ ໜາເນາະ. ໜັກໜ່ວງ. ຊ່ວງເຮົາບໍ່ມີເງິນບາດຄືຂຶ້ນມາເລິກແທ້. ໂອ້ຍ ພໍແຮງ ມີເງິນບາດເດ້ ຢາກເນາະ. 1,000 ກໍເກືອບຊິຮອດອັນນ່າ ລ້ານ ພີ່ນ້ອງເອີຍ. ຖືກຫົກໂຕໄຄເນາະ ເອົາເງິນບາດມາມັນ. ເອົາເງິນບາດເດີເນາະ. ແມ່ນ. ປ່ຽນເກັບໄວ້ ປ່ຽນເກັບໄວ້ເນາະ. ເກັບໄວ້. ຄັກເດ້ ພີ່ນ້ອງເອີຍ. ເອົາຊັ້ນເນາະ ຄືຊິປະມານນີ້ແຫຼະ ພີ່ນ້ອງເດີເນາະ. ສຳລັບມື້ນີ້ວັນນີ້ກໍໄດ້ ເອົາ ຂອບມຸກຂອບໃຈເນາະ ທາງແມ່ອ້ອຍເນາະ ໂດຍ ທີ່ໃຫ້ທາງບໍ່ຈິດເອງເປັນສະພານບຸນໃຫ້ດຳເນີນການເລື່ອງບ້ານເລື່ອງເຮືອນນ້ອງໄຊຫຼ້າເນາະ. ມີແຕ່ວ່າຂໍຂອບບຸນຂອບຄຸນຫຼາຍໆເດີແມ່ເດີເນາະ. ປາສະຈາກໂລກໄພໄຂ້ເຈັບທຸກປະການເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ໄດ້ດັ່ງໃຈປາດຖະໜາເດີແມ່ເດີເນາະ. ລ່ຳລວຍ ລ່ຳລວຍຂຶ້ນກວ່າເກົ່າ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ໂດຍ ມາເດີເນາະ. ສະບາຍດີ ສະບາຍດີ ສະບາຍດີ. ໂອເຄ ພີ່ນ້ອງເອີຍ.